ສຳລັບທີ່ພວກເຈົ້າກຳລັງເຫັນໃນຕອນນີ້, ມື້ນີ້ຂ້ອຍຈະມາມັດລວມຮ້ານແຊບ ທີ່ງານແບກຄວາມແຊບຂ້າມຂອງທີ່ວຽງຈັນໄລເຊັນເຕີ. ສຳລັບມື້ວານນີ້ນີ້ ຂ້ອຍໄປເລາະໄປເຈີແບບຮ້ານບັກຫຼາຍໆຮ້ານນະ ທີ່ເພິ່ນມາເປີດຢູ່ນີ້ ມີແຕ່ຮ້ານແຊບໆ. ເຂົ້າມາກໍມາເຈີຮ້ານທີ່ເພິ່ນປີ້ງມະເຂືອຮາມ່າ ແລະກະປີ້ງຫອຍນາງລົມ. ອັນນີ້ຖືວ່າເປັນເມນູທີ່ແຊບເດີ້. ນອກຈາກນັ້ນກໍຍັງມີເປັນປະເພດກະເພາະປາທີ່ມາຈາກໜອງຄາຍ. ສ່ວນຮ້ານນີ້ ຈົ່ງຈະເລີນການທອດ ມັນຈະມີທອດມັນປາກາຍ ແລະກໍຍັງມີຮ້ານໜຶ່ງສະຕຣີດຟູດ. ອັນນີ້ຈະເປັນຮ້ານປະຈຳຂອງຈຸຂ້ອຍແຫຼະ. ເພິ່ນຈະຂາຍເປັນພວກປາໝຶກ ແລ້ວກໍຍັງມີເປັນປາໝຶກທີ່ແບບໂຕໃຫຍ່ໆ ເອົາມາກິນກັບແຈ່ວຊີຟູດນີ້ຖືວ່າຄັກແທ້ແຫຼະ. ນອກຈາກນັ້ນ ຮ້ານແຊບຮ້ານນີ້ບໍ່ມາບໍ່ໄດ້ ກໍຄືຮ້ານໂຄດກ້ຽວ ແບບກ້ຽວແບບແໜ້ນໆ. ຮ້ານນີ້ຮັບປະກັນຄວາມແຊບ. ນອກຈາກນັ້ນກໍຍັງມີເປັນແບບຮ້ານເຂົ້າຫຼາມຈິວ. ເມນູນີ້ກໍແຊບເດີ້. ຂ້ອຍໄປຊິມມາແລ້ວຢູ່ອຸດອນ. ແລະທີ່ກຳລັງເຫັນຢູ່ນີ້ກໍເປັນຮ້ານທີ່ແບບຄົນລຽນຄິວຫຼາຍທີ່ສຸດ ກໍຄືຮ້ານກັບເຂົ້າກັບປູ ເພິ່ນກໍມາຄືກັນ. ຮ້ານແຊບນີ້ມັດລວມມາໃນງານນີ້ງານດຽວເລີຍ. ໃຜກຳລັງຊອກແນວກິນແຊບໆນີ້ ໄປເລາະງານນີ້ງານດຽວ ຖືວ່າຈົບເລີຍ. ໄດ້ມາຫຼາຍຢ່າງເລີຍແຫຼະ. ທີ່ເຫັນຢູ່ນີ້ນີ້ກໍເປັນໝູກອບ ໝູກອບຂອງເຊຟເບີດເດີ້. ໄດ້ກິນເຂົ້າໄປຖືວ່າແຊບຖືກໃຈ. ພາຍໃນງານນີ້ກໍມີຮ້ານດັງຈາກປະເທດລາວ. ອັນນີ້ຈະເປັນຍຳອາເລັກ ໂຕນີ້ຈະເປັນຍຳຫອຍນາງລົມເດີ້ ແຊບ. ນອກຈາກນັ້ນ ອັນນີ້ຂາດບໍ່ໄດ້ເລີຍ ໄປໃສກໍໄດ້ເຈີອັນນີ້ ຮ້ານລູກຊີ້ນຢືນກິນ. ລູກຊີ້ນເພິ່ນແຊບໆ ກິນກັບນ້ຳແຈ່ວນີ້ຖືວ່າຄັກສຸດ. ແລະໃຜທີ່ມັກເປັນກັບແກ້ມ ອັນນີ້ຈະເປັນຮ້ານໜັງ ຮ້ານໜັງໂບນິຕາ. ຮ້ານໂບນິຕາໜັງເຄັມເດີ້ ມີທັງໜັງທອດ ຍຳ ໜັງເຜັດເຫຼືອງ ອາຫານຂອງຄົນຕ່າງຫາກ. ສ່ວນຫຼາຍເດີນປະຈຳຢູ່ວຽງຈັນໄລເຊັນເຕີ ກໍຄືມາແວ່ຫາໄດ້ເລີຍເນາະ. ສຳລັບມື້ນີ້ໄປກ່ອນ ຂອບໃຈຫຼາຍໆ. ຢ່າລືມກົດໄລ ກົດຕິດຕາມ.